ສະບາຍດີນັກຮຽນທຸກຄົນ, ຍິນດີຕ້ອນຮັບເຂົ້າສູ່ພາກທີ 3 ການນຳໃຊ້ Microsoft PowerPoint EP ທີ 1 ການໃຊ້ງານ Microsoft PowerPoint ເບື້ອງຕົ້ນ. ກ່ອນທີ່ເຮົາຈະເຂົ້າສູ່ການໃຊ້ງານໂປຣແກຣມ, ອາຈານຈະຂໍນຳສະເໜີຄວາມຮູ້ເບື້ອງຕົ້ນກ່ຽວກັບໂປຣແກຣມ. ປັດຈຸບັນນີ້ ການນຳສະເໜີຍັງເປັນສິ່ງທີ່ຈຳເປັນສຳລັບທຸກໆວຽກງານ, ການດຳເນີນທຸລະກິດ, ການສຶກສາ. ໂປຣແກຣມທີ່ນິຍົມໃຊ້ໃນການສ້າງບົດນຳສະເໜີ ກໍແມ່ນໂປຣແກຣມ Microsoft PowerPoint ເປັນໂປຣແກຣມທີ່ນິຍົມໃຊ້ກັນມາຕະຫຼອດ. ໂປຣແກຣມ Microsoft PowerPoint ແມ່ນໂປຣແກຣມທີ່ມີຄວາມສາມາດໃນການສ້າງບົດນຳສະເໜີໃນລະດັບການສຶກສາ, ລະດັບທຸລະກິດ. ຄວາມສາມາດຂອງໂປຣແກຣມແມ່ນສາມາດສ້າງບົດນຳສະເໜີທີ່ສວຍງາມ ໂດຍມີການໃສ່ເນື້ອໃນ, ຂໍ້ຄວາມ ຫຼືວ່າຕາຕະລາງ, ຮູບພາບ, ຮູບກຣາຟິກຕ່າງໆ. ນອກຈາກນີ້ຍັງສາມາດນຳເອົາສຽງ, ວິດີໂອ, ໄອຄອນ, ຮູບສາມມິຕິ ແລະ ສາມາດບັນທຶກໜ້າຈໍ ແລະ ນອກຈາກນັ້ນຍັງສາມາດອອກແບບເປັນສະບັບຮ່າງໄວ້ໃຊ້ເອງ ແລະ ສົ່ງອອກໄຟລ໌ເປັນໄຟລ໌ PDF ຫຼືວ່າໄຟລ໌ວິດີໂອຕ່າງໆ. ສິ່ງທີ່ນັກຮຽນຄວນຮູ້ກ່ອນທີ່ຈະລົງມືສ້າງບົດນຳສະເໜີ. ຢູ່ໃນຫົວຂໍ້ທີ 2 ນີ້, ນັກຮຽນຈະໄດ້ຮຽນກ່ຽວກັບການກະກຽມກ່ອນລົງມືສ້າງບົດນຳສະເໜີ. ໃນນັ້ນຈະມີຢູ່ສອງຂັ້ນຕອນ. ຂັ້ນຕອນທີ 1 ແມ່ນການກະກຽມ, ຂັ້ນຕອນທີ 2 ແມ່ນການອອກແບບ. ເຮົາໄປເບິ່ງວິທີການກະກຽມກັນເລີຍ. ຢູ່ໃນຂັ້ນຕອນການກະກຽມແມ່ນມີຢູ່ຫ້າຫົວຂໍ້ຫຼັກໆ ທີ່ເຮົາຈະຕ້ອງໄດ້ຄຳນຶງເຖິງ. ຈຸດທີ 1 ຄື What ຫົວຂໍ້ຫຍັງທີ່ເຮົາຈະນຳສະເໜີ, ຄວາມຄາດຫວັງຈາກການນຳສະເໜີແມ່ນມີຫຍັງແດ່, ຜູ້ຊົມຜູ້ຟັງເຮົາຈະໄດ້ຫຍັງຈາກການນຳສະເໜີຂອງເຮົາ. ຈຸດທີ 2 Who ກຸ່ມຄົນທີ່ຈະມາຟັງແມ່ນໃຜ, ການເລືອກໃຊ້ຄຳສັບ, ຍົກຕົວຢ່າງ ຖ້າເປັນນັກຮຽນ, ນັກສຶກສາ ຫຼືວ່າປະຊາຊົນທົ່ວໄປ, ນັກວິຊາການ ຈະໄດ້ເລືອກໃຊ້ຄຳສັບທີ່ເໝາະສົມກັບຜູ້ຊົມຜູ້ຟັງ. ຈຸດທີ 3 When ໄລຍະເວລາໃນການນຳສະເໜີ, ເຮົາມີເວລາ 15 ນາທີ, ເຮົາກໍຈະຕ້ອງອອກແບບໃຫ້ເໝາະສົມກັບ 15 ນາທີ. ເຮົາມີເວລາ 1 ຊົ່ວໂມງ, ເຮົາກໍຈະຕ້ອງອອກແບບບົດນຳສະເໜີໃຫ້ເໝາະສົມກັບໄລຍະເວລາ 1 ຊົ່ວໂມງ. ໃຫ້ຊ່ວງເວລາທີ່ເຮົາຈະນຳສະເໜີເປັນກາງເວັນ ຫຼືວ່າກາງຄືນ. ລະດູການການນຳສະເໜີຈະເປັນຍາມຝົນ, ຍາມແລ້ງ ຫຼືວ່າລະດູການຕ່າງໆ, ນັ້ນເປັນຂໍ້ໜຶ່ງທີ່ເຮົາຈະຕ້ອງໄປພິຈາລະນາ. ຈຸດທີ 4 Where ສະຖານທີ່, ສະຖານທີ່ທີ່ເຮົາຈະນຳສະເໜີແມ່ນຈະຢູ່ໃສ? ຢູ່ໃນພື້ນທີ່ກວ້າງ, ໃນພື້ນທີ່ແຄບ, ຢູ່ໃນຫ້ອງ, ຢູ່ໃນອາຄານ ຫຼືວ່າຢູ່ນອກອາຄານ, ຢູ່ໃນພື້ນທີ່ແຈ້ງ. ເພາະສະນັ້ນ ການອອກແບບບົດນຳສະເໜີແມ່ນຈະຕ້ອງໄດ້ຄຳນຶງເຖິງຕົວນີ້. ແລະ ຈຸດທີ 5 How ວິທີການ, ວິທີການໃນການນຳສະເໜີແມ່ນ ເຮົາຈະນຳສະເໜີໃນຮູບແບບໃດ, ໃສ່ຮູບພາບປະກອບ, ໃສ່ຂໍ້ຄວາມ ຫຼືວ່າໃສ່ວິດີໂອໃນການປະກອບ ເພື່ອສື່ສານຂໍ້ມູນໃຫ້ຜູ້ຟັງເຂົ້າໃຈໃນຫົວຂໍ້ນັ້ນໆ. ຂໍ້ຄວນຄິດທີ 2 ໃນການກະກຽມກ່ອນລົງມືສ້າງບົດນຳສະເໜີ ແມ່ນການອອກແບບ. ໃນຂັ້ນຕອນການອອກແບບ ເຮົາຈະຕ້ອງຄຳນຶງເຖິງ ຕົວທີ 1 ແມ່ນຕ້ອງໃຫ້ເຂົ້າໃຈງ່າຍ. ໃຫ້ເຂົ້າໃຈງ່າຍໝາຍເຖິງວ່າຫົວຂໍ້ ຫຼືວ່າສະໄລເຮົາຈະບໍ່ມີຕົວໜັງສືຫຼາຍເກີນໄປ, ບໍ່ມີເອຟເຟັກຫຼາຍເກີນໄປ, ບໍ່ມີຮູບພາບທີ່ວ່າຫຼາຍເກີນໄປ. ປະເດັນທີ 2 ແມ່ນຕ້ອງໃຫ້ມີຄວາມຊັດເຈນໃນການໃຊ້ຕົວໜັງສື, ການໃຊ້ຮູບພາບ ແມ່ນສາມາດເບິ່ງເຂົ້າໃຈງ່າຍ, ບໍ່ຄຸມເຄືອ, ບໍ່ລາຍຕາຈົນເກີນໄປ. ບົດນຳສະເໜີເຮົາຈະຕ້ອງແມ່ນກົງປະເດັນ, ຄືມີເນື້ອໃນ, ມີຮູບພາບ, ມີສື່ຕ່າງໆທີ່ປະກອບແມ່ນກົງກັບປະເດັນ, ກົງກັບຫົວຂໍ້ທີ່ເຮົາຈະນຳສະເໜີ ເພື່ອໃຫ້ຜູ້ຊົມຜູ້ຟັງເຂົ້າໃຈງ່າຍ. ປະເດັນທີ 4 ການເລືອກໃຊ້ສີທີ່ເໝາະສົມກັບຫົວຂໍ້. ໃນການເລືອກໃຊ້ສີແມ່ນຈະມີຜົນຕໍ່ແນວຄວາມຄິດ ຫຼືວ່າອາລົມຂອງຄົນ. ໃນນີ້ຈະມີໝວດສີຮ້ອນກັບໝວດສີເຢັນ, ນັກຮຽນຈະສັງເກດເຫັນໃນນີ້ ເຊິ່ງອາຈານໄດ້ຄົ້ນຫາຂໍ້ມູນ ແລະ ກະກຽມໃຫ້ນັກຮຽນ. ມັນຈະມີສີແດງນີ້ໝາຍເຖິງຫຍັງແດ່ເນາະ, ສົ້ມໝາຍເຖິງຫຍັງແດ່. ໃຫ້ນັກຮຽນບັນທຶກເອົາພາບໜ້າຈໍນີ້ ເພື່ອເປັນເອກະສານອ້າງອີງ, ເປັນຂໍ້ມູນອ້າງອີງໃນການອອກແບບບົດນຳສະເໜີ ເພື່ອເລືອກໃຊ້ສີທີ່ເໝາະສົມກັບຫົວຂໍ້ຂອງເຮົາ. ຫົວຂໍ້ທີ 3 ເລີ່ມຕົ້ນສ້າງບົດນຳສະເໜີ. ໃຫ້ນັກຮຽນໄປຄລິກໃສ່ໄອຄອນ PowerPoint ຕົວນີ້ນີ້ໃນໜ້າຈໍ ຫຼືວ່າໄປຄລິກໃສ່ Start ຄລິກໃສ່ PowerPoint ໄອຄອນສີແດງນີ້ປຶບ ເຮົາກໍຈະເປີດໂປຣແກຣມຂຶ້ນມານີ້. ໃນນີ້ນັກຮຽນກໍຈະເຫັນໜ້າຕ່າງມີ Home ມີ New ມີ Open ຫຼືມີ Option. ໃນນີ້ເຮົາເຂົ້າໄປທີ່ Home ກໍຈະເຫັນເປັນ Blank Presentation ຄືບົດນຳສະເໜີແບບເປົ່າໆ ບໍ່ໄດ້ມີຫຍັງຕົວນີ້ນີ້. ນອກຈາກນັ້ນນັກຮຽນຍັງສາມາດໄປຄລິກໃສ່ຕົວນີ້ເພື່ອດາວໂຫຼດເທັມເພດ ຫຼືວ່າແບບຟອມທີ່ມີມານຳໂປຣແກຣມ. ເຮົາຄລິກໃສ່ຕົວນີ້ More Template ນີ້ປຶບ ເຫັນເປັນສະບັບຮ່າງທີ່ມີມານຳໂປຣແກຣມ, ແຕ່ວ່ານັກຮຽນຈະຕ້ອງເຊື່ອມຕໍ່ກັບອິນເຕີເນັດກ່ອນ ຈຶ່ງສາມາດເຫັນເປັນຮູບແບບນີ້. ເຊິ່ງຈະມີຫຼາຍຮູບແບບໃຫ້ເຮົາເລືອກ. ໃນນີ້ເຮົາສາມາດຊອກຫາໄດ້. ໃນນີ້ເຮົາຈະເຂົ້າໄປສ້າງທີ່ Blank Presentation ກ່ອນ, ສ້າງຈາກແບບບໍ່ທັນມີຫຍັງກ່ອນເນາະ. ປຶບ ເຮົາ ເຮົາກໍຈະເຫັນເປັນໜ້າຕ່າງແບບນີ້ຂຶ້ນມາ. ຖ້ານັກຮຽນຕ້ອງການເພີ່ມສະໄລໃໝ່ຂຶ້ນມາປຶບ ໃຫ້ໄປຄລິກໃສ່ບ່ອນນີ້ New Slide ນີ້ປຶບ ຈະເປັນການເພີ່ມສະໄລຂຶ້ນມາ ຫຼືວ່າຄລິກໃສ່ New Slide ຈະມີຮູບແບບໃຫ້ເຮົາເລືອກຫຼາຍຮູບແບບ. ນີ້ To Content ນີ້ປຶບ ກໍຈະມີຮູບພາບ ມີຫຍັງຕ່າງໆ ເຮົາເພີ່ມເຂົ້າມານີ້. ຄລິກໃສ່ New ເລືອກເອົາຕົວນີ້ ແບບນີ້ Picture with Caption ກໍຈະມີຂໍ້ຄວາມ ຈະມີຮູບພາບ ຫຼືວ່າຄລິກໃສ່ ນີ້ເປັນການສ້າງບົດນຳສະເໜີຈາກ Blank Presentation. ຕໍ່ໄປມາເບິ່ງວິທີການສ້າງຈາກທີມ. ກ່ອນອື່ນໃຫ້ນັກຮຽນໄປເປີດໂປຣແກຣມຂຶ້ນມາກ່ອນ ແລະ ຫຼັງຈາກນັ້ນໄປຄລິກໃສ່ທີ່ More Themes. ໂປຣແກຣມກໍຈະດາວໂຫຼດເອົາບັນດາສະບັບຮ່າງຕ່າງໆ ທີ່ວ່າມີຢູ່ໃນໂປຣແກຣມນີ້ ຫຼືວ່າຢູ່ໃນອິນເຕີເນັດນີ້ ມີຫຼາຍຮູບແບບໃຫ້ເຮົາເລືອກ. ຕົວຢ່າງເຮົາເລືອກເອົາຕົວນີ້ ໂປຣແກຣມກໍຈະດາວໂຫຼດຂຶ້ນມາ ຫຼືວ່າເຮົາຈະເລືອກເອົາຕົວນີ້ປຶບ ໃນນີ້ກໍ ຢູ່ໃນນີ້ບາງທີມກໍຈະມີຫຼາຍສີໃຫ້ເຮົາເລືອກ. ເຮົາຈະເລືອກເອົາສີ ຕົວຢ່າງຄືຕົວນີ້ ແລ້ວຄລິກໃສ່ Create ປຶບ ກໍຈະໄດ້ເປັນທີມຂອງບົດນຳສະເໜີຂຶ້ນມານີ້. ມັນຈະມີສີສັນຕ່າງໆໃຫ້ເຮົາໄດ້ໃຊ້. ຕົວຢ່າງຄືໃນນີ້ເຮົາຈະພິມໃສ່ບົດນຳສະເໜີ ເຮົາກໍໄປຄລິກໃສ່ນີ້ ຫຼືວ່າເຮົາຕ້ອງການເພີ່ມສະໄລໃໝ່ ເຮົາກໍໄປຄລິກໃສ່ນີ້ New Slide ປຶບ ຈະມີຫຼາຍຮູບແບບໃຫ້ເຮົາເລືອກ. ຕົວຢ່າງຄືຕົວນີ້ປຶບ ກໍຈະເປັນແບບນີ້. ຖ້ານັກຮຽນຕ້ອງການຈະປ່ຽນຟອນ ໃຫ້ໄປຄລິກໃສ່ບ່ອນນີ້ ບ່ອນບົດນຳສະເໜີນີ້ປຶບ ແລ້ວໄປຄລິກໃສ່ບ່ອນນີ້ ແຖບໂຮມນີ້ ເລືອກຟອນທີ່ເຮົາຕ້ອງການຈະປ່ຽນ. ຕົວຢ່າງຄືໃນນີ້ເຮົາເລືອກເອົາຕົວນີ້ປຶບ ກໍຈະເປັນເພັດຊະດາດ OT. ການຕັ້ງຄ່າຕ່າງໆກ່ຽວກັບຟອນ ກໍຄືກັນກັບ Microsoft Word. ຕົວ S ຕົວນີ້ເປັນເງົາຕົວໜັງສື. ຕົວຢ່າງຄືຕົວນີ້ຈະມີເງົາ ເຮົາຕິກໃສ່ປຶບ ຈະເປັນເງົາແບບນີ້. ຫົວຂໍ້ທີ 4 ແນະນຳໜ້າຕ່າງຂອງໂປຣແກຣມ ແລະ ການສ້າງບົດນຳສະເໜີເບື້ອງຕົ້ນ. ເຮົາມາເບິ່ງພາກສ່ວນທີ 1 ຢູ່ເບື້ອງຊ້າຍມືນີ້ ເອີ້ນວ່າ Thumbnail. Thumbnail ແມ່ນໃຊ້ສະແດງພາບລວມຕ່າງໆຂອງສະໄລ ທີ່ວ່າເຮົາສ້າງຢູ່ໃນບົດນຳສະເໜີນີ້. ມັນຈະບອກວ່າມີຈັກສະໄລ ໜຶ່ງ ສອງສະໄລນີ້ ຫຼືວ່າຖ້າເຮົາເພີ່ມມາກໍຈະມີສາມ ສີ່ ຫ້າ ປະມານນີ້. ເວລາເຮົາຄລິກໃສ່ສະໄລທີໜຶ່ງ ສະໄລທີສອງ ສະໄລທີສາມ ກໍຈະເລື່ອນໄປຕາມນີ້. ເຮົາສາມາດຂະຫຍາຍອອກໄດ້ ເວລາເຮົາຄລິກໃສ່ຕົວນີ້ ດຶງອອກດຶງເຂົ້ານີ້ ປັບຂະໜາດໃຫຍ່ນ້ອຍຕາມທີ່ເຮົາຕ້ອງການ. ພາກສ່ວນທີສອງ ມາເບິ່ງ Active Slide. Active Slide ແມ່ນບໍລິເວນນີ້ ພື້ນທີ່ໃຫຍ່ນີ້ ເປັນພື້ນທີ່ທີ່ເຮົາສ້າງບົດນຳສະເໜີ. ເຮົາສາມາດພິມຂໍ້ຄວາມ ເພີ່ມຮູບພາບຕ່າງໆໃສ່ໃນນີ້. ພາກສ່ວນທີສາມ ເອີ້ນວ່າ View Button ຄືປຸ່ມທີ່ໃຊ້ສະແດງ. ຕົວ Normal ນີ້ແມ່ນໃຊ້ສະແດງໃນແບບທົ່ວໄປໃນການອອກແບບ. ຕົວທີສອງແມ່ນ Slide Sorter ຄືເປັນການສະແດງສະໄລແບບຈັດລຽງ. ຕົວທີສາມແມ່ນ Reading Mode ສະແດງແບບການອ່ານ ເມື່ອເຮົາອ່ານປຶບ. ຕົວທີສີ່ Slide Show ແມ່ນການສະແດງຮູບແບບ ສະແດງສະໄລໃຫ້ເຕັມໜ້າຈໍ. ເວລາເຮົາກົດໃສ່ປຸ່ມ Slide Show ປຶບ ກໍຈະເຫັນເປັນລັກສະນະແບບນີ້. ໜ້າຕ່າງທີໜຶ່ງກໍຈະເປັນ ຕົວນີ້ເປັນໜ້າຕ່າງສະແດງຢູ່ໃນໂນ້ດບຸກຂອງເຮົາ ແລະ ນັກຮຽນຈະເຫັນໜ້າຕ່າງຕົວທີສອງທີ່ເຮົາສະແດງຢູ່ໃນໂປຣເຈັກເຕີ ຫຼືວ່າຈໍເສີມ ກໍຈະເປັນລັກສະນະເຕັມຈໍແບບນີ້. ຖ້າເຮົາຕ້ອງການປິດກໍແມ່ນໄປຄລິກໃສ່ບ່ອນນີ້ເນາະ ເພື່ອປິດການສະແດງສະໄລ. ພາກສ່ວນຕໍ່ໄປມາເບິ່ງບ່ອນນີ້ Zoom Slide ຄືປຸ່ມທີ່ໃຊ້ສຳລັບຊູມອອກຊູມເຂົ້າ. ອັນນີ້ເຮົາສາມາດຊູມອອກຊູມເຂົ້າຕາມທີ່ເຮົາຕ້ອງການ ຕາມຄວາມທ້າຍຂອງໜ້າຕ່າງ Microsoft PowerPoint. ສ່ວນ Status Bar ໃນແຖບເບື້ອງຊ້າຍມືນີ້ ເຮົາຈະເຫັນມັນວ່າ One of three ຄືທັງໝົດໃນນີ້ ເຮົາຢູ່ໜ້າທີໜຶ່ງ ຫຼືວ່າສະໄລທີໜຶ່ງ of three ກໍຄືໝາຍເຖິງທັງໝົດມີຢູ່ສາມສະໄລ. ເວລາເຮົາຄລິກໃສ່ສະໄລທີສອງ ກໍຈະປ່ຽນເປັນເລກ 2 ສະໄລທີສາມກໍຈະປ່ຽນເປັນເລກ 3 ນີ້. ແມ່ນຈະຊ່ວຍໄດ້ຫຼາຍເວລາເຮົາອອກແບບສະໄລ. ເບິ່ງນີ້ຈະມີຢູ່ Note. Note ກໍຄືເປັນພາກສ່ວນທີ່ວ່າໃຊ້ສຳລັບໃສ່ຄຳອະທິບາຍກັບສະໄລຕົວນີ້. ຕົວຢ່າງອາຈານໃສ່ຕົວນີ້ ພິມໃສ່ເນາະ ອະທິບາຍເພີ່ມຕື່ມ. ແລະ ນອກຈາກນີ້ຍັງມີການຕັ້ງຄ່າກ່ຽວກັບໜ້າຈໍນີ້ ແລະ ມີການໃສ່ຄອມເມັນກັບສະໄລ ອາຈານຈະໄດ້ແນະນຳໃນຫົວຂໍ້ຕໍ່ໄປ. ຕໍ່ໄປມາເບິ່ງວິທີການພິມຂໍ້ຄວາມລົງບົດນຳສະເໜີ. ຢ່າງຄືອາຈານພິມໃນນີ້ ບົດນຳສະເໜີ. ຖ້າເຮົາຕ້ອງການພິມໃສ່ ເຮົາບໍ່ສາມາດຄລິກໃສ່ພິມຄືໃນ Microsoft Word. ຖ້າຮຽນຕ້ອງການຈະພິມ ໄປຄລິກໃສ່ Insert ນີ້ປຶບ ຄລິກໃສ່ Text Box ຄລິກແລ້ວລະ ໄປ ເບີ 3 ຂອງຂໍ້ຄວາມໃນການພິມ. ເຮົາກໍພິມໃສ່ນີ້ ປ່ຽນຟອນ ປັບຂະໜາດຟອນ ແລ້ວເຮົາປັບໄປປະມານນີ້. ຖ້າເຮົາຕ້ອງການຢາກຈະໄດ້ຮູບແບບ ຫຼືວ່າແບບດຽວກັນ ເຮົາໄປຄລິກໃສ່ຕົວນີ້ ເຮົາໄປຄລິກໃສ່ຕົວທຳອິດ ບົດນຳສະເໜີ ຈະໄປຄລິກໃສ່ Point Center ແລ້ວມາຄລິກວາງໃສ່ກ່ອງຂໍ້ຄວາມຕົວນີ້ ກໍຈະໄດ້ເປັນຮູບແບບດຽວກັນ. ຫົວຂໍ້ຕໍ່ໄປມາເບິ່ງວິທີການປັບຕຳແໜ່ງຂໍ້ຄວາມ ຫຼືວ່າກຣາຟິກຕ່າງໆຢູ່ໃນສະໄລ. ຍົກຕົວຢ່າງຄືຕົວນີ້ ອາຈານມີສອງກ່ອງຂໍ້ຄວາມນີ້ ຖ້າເຮົາຕ້ອງການເອົາກ່ອງຂໍ້ຄວາມທັງສອງນີ້ກ່ອນ ຄືຕົວນີ້ກັບຕົວນີ້ ແລ້ວຫຼັງຈາກນັ້ນໄປຄລິກໃສ່ທີ່ Shape Format ຫຼືຄລິກໃສ່ບ່ອນເບື້ອງຂວາມືນີ້ ຈະມີຄຳວ່າ Align ຢູ່ນີ້ ເຮົາຈະປັບເອົາຕຳແໜ່ງທີ່ເຮົາຕ້ອງການ. ຕົວຢ່າງຄືນີ້ Align Center ປຶບ ຄືກ່ອງຂໍ້ຄວາມຈະຢູ່ເຄິ່ງກາງຂອງສະໄລ. ຫຼືວ່າເຮົາຢາກຈະປັບຢູ່ບ່ອນນີ້ ໃຫ້ມັນຢູ່ໃນຕົວນີ້ ຕົວນີ້ Align Left ປຶບ ກໍຈະຢູ່ບ່ອນນີ້ ມາຢູ່ເບື້ອງຊ້າຍມືນີ້. ຫົວຂໍ້ທີ 5 ການບັນທຶກໃນການເປີດໄຟລ໌ບົດນຳສະເໜີ. ຫຼັງຈາກທີ່ວ່ານັກຮຽນສ້າງແລ້ວ ເຮົາມາເບິ່ງວິທີການບັນທຶກ. ແມ່ນຄືກັນກັບ Microsoft Word ເຮົາໄປຄລິກໃສ່ຕົວນີ້ ປຸ່ມ Save ຕົວນີ້ນີ້ ຄລິກໃສ່ຕົວນີ້ປຶບ ຫຼືວ່າເຂົ້າໄປທີ່ File ເຂົ້າໄປທີ່ Save ຄລິກໃສ່ຕົວນີ້ OneDrive ແມ່ນເຮົາເຊບລົງໃນ Microsoft Cloud ຫຼືວ່າຄລິກໃສ່ຕົວນີ້ This PC ຫຼືວ່າເລືອກເອົາທີ່ Browse. ຫຼັງຈາກນັ້ນນັກຮຽນໄປເລືອກໂຟນເດີທີ່ວ່າເຮົາຈະຈັດເກັບ ຕົວຢ່າງອາຈານເກັບໄວ້ໃນໂຟນເດີບົດຮຽນນີ້ປຶບ ຕັ້ງຊື່ໄຟລ໌ ຢ່າງໃສ່ວ່າ ELP ປຶບ ຄລິກໃສ່ທີ່ Save. ໂຟນເດີທີ່ວ່າເຮົາຈັດເກັບ ຍົກຕົວຢ່າງຕົວນີ້ອາຈານຈັດເກັບໄວ້ທີ່ໂຟນເດີຕົວບົດຮຽນນີ້ປຶບ ເຮົາຈະເປີດໄຟລ໌ຕົວນີ້ ບົດນຳສະເໜີຕົວນີ້ນີ້ ELP ນີ້ ຖ້າເພິ່ນຄລິກໃສ່ປຶບ ກໍຈະເປັນການເປີດໄຟລ໌ທີ່ວ່າເຮົາບັນທຶກໄວ້. ສິ່ງທີ່ນັກຮຽນໄດ້ຮຽນໃນພາກທີ 3 ການນຳໃຊ້ Microsoft PowerPoint EP ທີ 1 ການໃຊ້ງານ Microsoft PowerPoint ເບື້ອງຕົ້ນ ມີຢູ່ຫ້າຫົວຂໍ້. ຫົວຂໍ້ທີ 1 ແມ່ນແນະນຳຂໍ້ມູນເບື້ອງຕົ້ນກ່ຽວກັບໂປຣແກຣມ. ຫົວຂໍ້ທີ 2 ແມ່ນການກະກຽມກ່ອນຈະລົງມືສ້າງບົດນຳສະເໜີ, ຄືນັກຮຽນຈະຕ້ອງມີການກະກຽມ, ມີການອອກແບບ. ຫົວຂໍ້ທີ 3 ແມ່ນການເລີ່ມຕົ້ນສ້າງບົດນຳສະເໜີ, ສ້າງຈາກ Blank Presentation ຫຼືວ່າສ້າງຈາກທີມທີ່ມີມານຳໂປຣແກຣມ. ຫົວຂໍ້ທີ 4 ແມ່ນແນະນຳກ່ຽວກັບໜ້າຕ່າງຂອງ Microsoft PowerPoint. ຫົວຂໍ້ທີ 5 ແມ່ນການບັນທຶກໄຟລ໌ PowerPoint ແລະ ການເປີດໄຟລ໌ PowerPoint. ຂໍຂອບໃຈທຸກໆທ່ານ, ພົບກັນ EP ຕໍ່ໄປ.